ຕອນນີ້ກຳລັງເດີນທາງເນາະ ມຸ່ງໜ້າເຂົ້າໄປສູ່ເມືອງປາກລາຍ. ຕອນນີ້ກໍອາກາດຮ້ອນແລ້ວເນາະ 30 ກວ່າຫາ 40 ອົງສາແລ້ວ. ແນມເບິ່ງໝອກເບິ່ງຄວັນເນາະ ເທິງຫຼັງພູ ຄືຊິບໍ່ແມ່ນໝອກດອກ ແດດທ່ຽງຟ້າປານນີ້. ມັນຊິໂດດຂົວບໍ່ຈັກ ເຮັດຄອນເທັນໂດດຂົວຕິ. ໂອ້ ມັນມີຕຳຫຼວດ ມັນກໍເລີຍ ໄວລຸ້ນເນາະ ບໍ່ກ້າເມືອ ສະເພາະລາວແມ່ເພັດລາວບໍ່ກ້າເມືອ. ມີດ່ານ ໄວລຸ້ນບໍ່ກ້າໄປ. ທາງເຂົ້າເມືອງປາກລາຍເຮົາເນາະ ຂ້າມຂົວມາປຸບກໍມາພໍ້ດ່ານ. ປີນີ້ເຊີນພະເວດເນາະ ຝົນກໍບໍ່ຕົກ. ປົກກະຕິນີ້ເຊີນພະເວດເຂົ້າເມືອງ ຝົນຕົກຊຸປີ. ປີນີ້ບໍ່ມີຝົນ ຝົນຕົກລົງມາໃຫ້ຈັກໜ້ອຍໜຶ່ງເນາະ. ໄປເມືອງບໍ່? ຄືເມືອງ. ເບິ່ງສອງຂ້າງທາງ ມີແຕ່ໝອກຄວັນ. ຖ້າພີ່ນ້ອງເນາະ ຢາກມາທ່ຽວເມືອງປາກລາຍ ຫຼືວ່າແຂວງໄຊຍະບູລີເນາະ ກໍເຊີນທ່ຽວໄດ້ເດີ. ເພາະວ່າຖະໜົນຫົນທາງເພິ່ນກໍເຮັດດີແລ້ວເນາະ. ຈັກໜ້ອຍກໍບຸນບັ້ງໄຟເມືອງທົ່ງແລ້ວ ຈັກໜ້ອຍສົງການແລ້ວ. ຊ່ວງນີ້ຖະໜົນຫົນທາງກໍອຸດົມສົມບູນແລ້ວເນາະ. ແດດຮ້ອນເຂົາກໍຍັງໄປກັນເລີຍຢູ່ ຍອມຢູ່ເຮືອນຢູ່ຊານ. ມີຫາດມີຫຍັງຄືວ່ານັ້ນ ຄືຄົນຊິເຕັມ. ແມ່ນ. ຫາດທີ່ກາງ ໂອ້ ບໍ່ມີບ່ອນຊິນັ່ງ. ໂອ້ຍ ມັນເປີດມື້ແລກກໍເຕັມແລ້ວຄົນ. ໄປຊະ ບໍ່ມີບ່ອນຊິນັ່ງ. ຄັນ ຂະຫຍາຍອອກອີກເນາະ ຂະຫຍາຍແພ ຂະຫຍາຍຫຍັງ ເຮັດຮ້ານໄປອີກ. ນີ້ສະຖານທີ່ບໍ່ກວ້າງ ແຕ່ວ່າມັນ ເຮັດອ້ອມ ທີ່ມັນກວ້າງກວ່ານີ້ແຫຼະ ນ້ຳມັນ ເຮັດຄານ້ຳກໍໄດ້ ນ້ຳມັນກໍບໍ່ເລິກ. ນີ້ໂຕຕັ້ງພວກກັນນັ່ງກໍ ປະຕູມັນເຊົ່າເທົ່າໃດເຂົາກໍເຊົ່າ ນີ້ປະຕູ ໃຜກໍຢາກນັ່ງຕູ້ແລ້ວ ມັນຢູ່ໃນນ້ຳເລີຍ. ໄດ້ໄປແລ້ວມັນກໍໄດ້ນັ່ງຄືເກົ່ານະ. ພວກນັ່ງຢູ່ເທິງໂຄກນີ້ມັນບໍ່ຢາກນັ່ງ ໄປນັ່ງໄປນອນຢູ່ຫັ້ນເນາະ ຄືຊິເຢັນແປດໆ. ຫາດກັນ ຈະເລີນ ເມືອງປາກລາຍ. ມັນຄືຄ່ອຍຂີ່ດິນຢູ່ລົດຄັນນັ້ນ ເບຣກຊ້ຳ. ລົດອີ່ຫຍັງຫັ້ນພີ່ນ້ອງ? ລົດອີ່ຫຍັງ ເຂົາເອີ້ນລົດຫຍັງນີ້? ບໍ່ກະເຄີຍເຫັນເດ້ ຄັ້ງແລກເດ້ທີ່ໄດ້ເຫັນລົດຄັນນີ້. ອອກມາແຕ່ໃສ? ແຕ່ເຂື່ອນບໍ? ລຸ້ນໃດອີກ? ຫາກະເຄີຍເຫັນ. ມັນກໍເປັນນ້ຳໃສ່ກັນ ມັນຊິຂັບທາງດຽວ ມັນຊິຂັບໄປທາງດຽວ. ເມືອງປາກລາຍ ມີທຸກຮູບແບບ. ເອົາ ເຂົ້າໜຽວ ສົງໄສບໍ່ຄ່ຳພຸ້ນນະ. ແມ່ນ ມາຊື້ຂອງເນາະ ມາໃສ່ ມາກິນ ມາໃສ່. ກໍໄດ້ຖ່າຍອັບເດດເນາະ ຖະໜົນຫົນທາງເມືອງປາກລາຍ ຫຼືວ່າໃນຕົວເມືອງ ໃຫ້ໄດ້ເບິ່ງແລ້ວເນາະ. ກໍຂໍຈົບຄລິບໄວ້ແຕ່ພຽງສ່ຳນີ້ສາກ່ອນເດີ.